ສອງ ຜູ້ທີ່ມີສິດເລືອກ ຫົວພັນ ຜູ້ຈະມາແບັດເທິລ ຈຳປາສັກ. ໂອເຄ ຫົວຂໍ້ຂອງຄູ່ທີສອງຄື ຖ້າຄົນອື່ນເຮັດສິ່ງໃດໜຶ່ງຜິດໃຈເຈົ້າ ຈະຕຳໜິແບບກົງໄປກົງມາ ຫຼື ຈະຕຳໜິແບບທາງອ້ອມ? ຫົວພັນເລືອກ ຕຳໜິແບບກົງໄປກົງມາ. ຈຳປາສັກໄດ້ ຕຳໜິແບບທາງອ້ອມ. ຖ້າພ້ອມແລ້ວ ເລີ່ມ. ການທີ່ຄົນຄົນໜຶ່ງເຮັດຜິດ ມັນບໍ່ໄດ້ຜິດທີ່ເຂົາເຈົ້າ, ເຂົາເຈົ້າອາດຈະບໍ່ໄດ້ຕັ້ງໃຈເຮັດສິ່ງໃດສິ່ງໜຶ່ງ, ແຕ່ເຮົາຄວນໃຫ້ໂອກາດ, ຄວນໃຫ້ອະໄພເຂົາເຈົ້າ ແລະ ການທີ່ເຮົາຈະໃຫ້ອະໄພນັ້ນ ເຮົາກໍຕ້ອງບອກຈຸດອ່ອນຂອງເຂົາເຈົ້າ, ບອກຈຸດທີ່ເຂົາເຈົ້າເຮັດຜິດ, ເຂົາເຈົ້າຈຶ່ງໄດ້ຮູ້ເລີຍວ່າເຂົາເຈົ້າເຮັດຜິດຫຍັງ, ເຂົາເຈົ້າຈະໄດ້ກັບໄປຄິດຄືນ ແລ້ວກໍໄປທົບທວນຄືນວ່າຕົວເອງເຮັດຜິດຫຍັງ, ແລ້ວເຂົາເຈົ້າຈະເປັນຄົນທີ່ດີ ແລະ ພັດທະນາຕົວເອງໄປໃນອະນາຄົດໄດ້ດີ. ຂໍຂອບໃຈ. ຈຳປາສັກ ພ້ອມ ເລີ່ມ. ການຕຳໜິຄົນເນາະ ຊິຕິແຕ່ທາງຕົງເລີຍບໍ່ໄດ້, ເຮົາຕ້ອງມີສິລະປະໃນການຕິ. ຕິແບບຕອນທຳອິດເຮົາອາດຈະບອກແບບທາງອ້ອມໄປກ່ອນເນາະ, ແລ້ວໃຫ້ເຂົາເຈົ້າຄ່ອຍໆຮູ້. ຖ້າເຂົາຍັງບໍ່ທັນຮູ້ຕົວ ເທື່ອທີສອງຍັງມີໂອກາດ. ຖ້າຫາກຍັງມີເທື່ອທີສອງ ເທື່ອທີສາມ ເຮົາຄ່ອຍບອກຕົງໆໄປນຳຫຼັງໄດ້. ແຕ່ຖ້າມີເທື່ອທີສີ່ ອັນນີ້ບໍ່ຄວນ. ສະນັ້ນເນາະ ສິລະປະໃນການບອກເປັນສິ່ງທີ່ສຳຄັນ, ເພາະວ່າຖ້າຫາກເຮົາບອກໄປຕົງໆແລ້ວ ເຂົາອາດຈະຮັບບໍ່ໄດ້ ແລະ ອາດຈະຊັງເຮົາໄປເລີຍກໍໄດ້. ຂໍຂອບໃຈ. ໂອເຄ ເອົາລະ ກຸ່ມທີສອງກໍດຸເດືອດ.